ຄະນະຜູ້ແທນຈາກກະຊວງສຶກສາທິການ ແລະ ກິລາ ແລະ ສະຖານທູດອົດສະຕຣາລີ ຕິດຕາມການສົ່ງເສີມການຮຽນການສອນຝຶກເວົ້າພາສາລາວ ໃຫ້ນັກຮຽນປະຖົມຂັ້ນ ປ.1 ພາຍໃນແຂວງຫຼວງນ້ຳທາ ແລະ ການຮຽນຮູ້ແບບມີສ່ວນຮ່ວມໃນຫ້ອງຮຽນໃຫ້ຫຼາຍຂຶ້ນ. ໃນລະຫວ່າງວັນທີ 27 ຫາ 29 ເມສາ 2026 ຄະນະຜູ້ແທນຈາກກະຊວງສຶກສາທິການ ແລະ ກິລາ ນຳໂດຍທ່ານປະລິນຍາເອກ ວົງເພັດ ອຸດົມລິດ ຜູ້ອຳນວຍການສະຖາບັນຄົ້ນຄວ້າວິທະຍາສາດການສຶກສາ ກະຊວງສຶກສາທິການ ແລະ ກິລາ ແລະ ທ່ານ ໄມເຄິລ ຄາຣີ ເລຂາເອກສະຖານທູດອົດສະຕຣາລີປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ ພ້ອມດ້ວຍຄະນະຜູ້ແທນຈາກແຜນງານບີຄົວ, ກົມສາມັນສຶກສາ, ກົມແຜນການ, ກົມສ້າງຄູ, ສູນຄົ້ນຄວ້າພາສາລາວ ແລະ ວິຊາການທີ່ກ່ຽວຂ້ອງ ໄດ້ໄປຢ້ຽມຢາມເພື່ອຕິດຕາມການສົ່ງເສີມການຮຽນການສອນຝຶກເວົ້າພາສາລາວ ໃຫ້ນັກຮຽນປະຖົມຂັ້ນ ປ.1 ໃນໂຮງຮຽນເປົ້າໝາຍຂອງໂຄງການຝຶກເວົ້າພາສາລາວ ແລະ ການຮຽນຮູ້ແບບມີສ່ວນຮ່ວມໃນຫ້ອງຮຽນໃຫ້ຫຼາຍຂຶ້ນ ພາຍໃນແຂວງຫຼວງນ້ຳທາ, ໂດຍມີທ່ານ ບຸນໂຮມ ຈິດດາລາ ຫົວໜ້າພະແນກສຶກສາທິການ ແລະ ກິລາແຂວງຫຼວງນ້ຳທາ, ທ່ານຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງຫຼວງນ້ຳທາ ພ້ອມດ້ວຍວິຊາການທີ່ກ່ຽວຂ້ອງ ໃຫ້ກຽດຕ້ອນຮັບຢ່າງອົບອຸ່ນ. ໃນລະຫວ່າງການຢ້ຽມຢາມ, ຄະນະຜູ້ແທນໄດ້ຮ່ວມສັງເກດການສອນບົດຮຽນຝຶກເວົ້າພາສາລາວໃນໂຮງຮຽນປະຖົມຫຼາຍແຫ່ງ ແລະ ໄດ້ພົບປະກັບຄູອາຈານ, ຜູ້ອຳນວຍການໂຮງຮຽນ, ຜູ້ເຮັດວຽກສຶກສານິເທດພາຍໃນ ແລະ ພາຍນອກ, ພະນັກງານຫ້ອງການສຶກສາທິການ ແລະ ກິລາເມືອງ ແລະ ພະແນກສຶກສາທິການ ແລະ ກິລາແຂວງ, ພ້ອມດ້ວຍທີມງານວິຊາການ ແລະ ທີມງານຜູ້ປະສານງານຫຼັກຈາກວິທະຍາໄລຄູ ໄດ້ສົນທະນາກ່ຽວກັບການສະໜັບສະໜູນການພັດທະນາວິຊາຊີບຄູເປັນປະຈຳທີ່ສາມາດປະຕິບັດໄດ້ ແລະ ເໝາະສົມກັບຄູ, ໂດຍສະເພາະການນຳໃຊ້ສື່ການຮຽນການສອນຝຶກເວົ້າພາສາລາວ ຜ່ານຫຼາຍວິທີການທີ່ແຕກຕ່າງກັນ ເຊັ່ນ ການສັງເກດການສອນໃນຫ້ອງຮຽນ, ການສົນທະນາແບບເປັນທາງການ ແລະ ບໍ່ເປັນທາງການ, ການສອນເປັນຄູ່, ການກວດສອບທາງໄກ ແລະ ການສົ່ງຂໍ້ຄວາມ WhatsApp, ການນຳໃຊ້ໂມດູນຕ່າງໆໃນຊຸດອຸປະກອນຊ່ວຍເຫຼືອຄູ ແລະ ວິດີໂອສຳລັບການພັດທະນາຄູດ້ານເນື້ອໃນ ແລະ ຄຳແນະນຳດ້ານວິຊາການ. ການສະໜັບສະໜູນແມ່ນໄດ້ດັດປັບເຂົ້າກັບຄວາມຕ້ອງການຂອງຄູແຕ່ລະຄົນ, ເຊິ່ງສື່ການຮຽນການສອນຝຶກເວົ້າພາສາລາວ ຖືກອອກແບບມາເພື່ອຊ່ວຍເດັກທີ່ເລີ່ມເຂົ້າຮຽນ ແຕ່ບໍ່ສາມາດເວົ້າພາສາລາວໄດ້ດີເທື່ອ, ສອດຄ່ອງກັບບົດຮຽນພາສາລາວໃນຫຼັກສູດຂັ້ນ ປ.1 ເຊິ່ງໄດ້ຈັດສອນໃນຕອນບ່າຍຢ່າງໜ້ອຍສາມມື້ຕໍ່ອາທິດ, ແນໃສ່ເສີມສ້າງທັກສະພາສາລາວໃຫ້ເຂົາເຈົ້າ, ເພື່ອໃຫ້ເຂົາເຈົ້າສາມາດເຂົ້າໃຈສິ່ງທີ່ຄູສອນ, ສາມາດເຂົ້າຮ່ວມກິດຈະກຳໃນຫ້ອງຮຽນ ແລະ ຮຽນວິຊາອື່ນໄດ້ດີຂຶ້ນ. ໂອກາດນີ້ ທ່ານປະລິນຍາເອກ ວົງເພັດ ອຸດົມລິດ ໄດ້ກ່າວວ່າ, ກະຊວງສຶກສາທິການ ແລະ ກິລາ ແລະ ລັດຖະບານອົດສະຕຣາລີ ໄດ້ຮ່ວມມືກັນຢ່າງໃກ້ຊິດໂດຍຜ່ານແຜນງານບີຄົວ ເພື່ອເສີມສ້າງການຮຽນຮູ້ພາສາລາວສຳລັບເດັກນ້ອຍທີ່ເລີ່ມເຂົ້າຮຽນ ແຕ່ຍັງເວົ້າພາສາຊົນເຜົ່າຢູ່ເຮືອນ. ສື່ການຮຽນການສອນຝຶກເວົ້າພາສາລາວໄດ້ຖືກທົດສອບໃນຫຼາຍແຂວງ ກ່ອນຈະຂະຫຍາຍໄປທົ່ວປະເທດໃນສົກຮຽນ 2024-2025. ສິ່ງທີ່ພວກເຮົາເຫັນໃນຫ້ອງຮຽນສະແດງໃຫ້ເຫັນວ່າ ບົດຮຽນຊ່ວຍໃຫ້ເດັກນ້ອຍເວົ້າພາສາລາວໄດ້ຢ່າງໝັ້ນໃຈ, ເຂົ້າໃຈດີຂຶ້ນ ແລະ ມີສ່ວນຮ່ວມຢ່າງຫ້າວຫັນໃນການຮຽນ, ໂດຍອີງໃສ່ຄວາມສຳເລັດຂອງການຈັດຕັ້ງປະຕິບັດໃນຂັ້ນ ປ.1 ໂດຍການຮ່ວມມືທັງສອງຝ່າຍ ກຳລັງພັດທະນາບົດຮຽນສຳລັບຂັ້ນ ປ.2 ດ້ວຍການສະໜັບສະໜູນຈາກລັດຖະບານອົດສະຕຣາລີ ແລະ ຈະພ້ອມນຳໃຊ້ໃນສົກຮຽນ 2027-2028 ທີ່ຈະມາເຖິງນີ້. ຂະນະທີ່ທ່ານ ໄມເຄິລ ຄາລີ ໄດ້ກ່າວວ່າ, ການປັບປຸງຜົນການຮຽນສຳລັບເດັກທີ່ເຂົ້າຮຽນໃນໂຮງຮຽນຊັ້ນປະຖົມ ແຕ່ບໍ່ສາມາດເວົ້າພາສາລາວທີ່ໃຊ້ໃນການສອນໄດ້ດີເທື່ອ ແມ່ນບັນຫາຄວາມສະເໝີພາບທີ່ສຳຄັນ, ໂດຍມີປະມານ 40% ຂອງນັກຮຽນ ແມ່ນຍັງເວົ້າພາສາເຜົ່າທີ່ບໍ່ແມ່ນພາສາລາວ. ການຝຶກເວົ້າພາສາລາວສະແດງໃຫ້ເຫັນວ່າເປັນການທົດລອງທີ່ປະສົບຜົນສຳເລັດ, ສາມາດຂະຫຍາຍເປັນວິທີການປະຕິບັດໃນທົ່ວປະເທດ, ເຊິ່ງສະໜັບສະໜູນການຮຽນຮ່ວມ. ລັດຖະບານອົດສະຕຣາລີມີຄວາມພູມໃຈທີ່ໄດ້ຮ່ວມກັບກະຊວງສຶກສາທິການ ແລະ ກິລາ ໃນຄວາມພະຍາຍາມທີ່ສຳຄັນນີ້. ເມື່ອເດັກນ້ອຍມີທັກສະພາສາທີ່ເຂັ້ມແຂງແຕ່ຍັງນ້ອຍ, ເຂົາເຈົ້າຈະສາມາດມີສ່ວນຮ່ວມ ແລະ ປະສົບຜົນສຳເລັດໃນການຮຽນໄດ້ດີຂຶ້ນ. ໃນໂອກາດດັ່ງກ່າວ, ສະຖານທູດອົດສະຕຣາລີປະຈຳ ສປປ ລາວ ກໍໄດ້ນຳເອົາອຸປະກອນການສຶກສາ ແລະ ກິລາ ນຳມາມອບໃຫ້ບັນດາໂຮງຮຽນປະຖົມສຶກສາພາຍໃນແຂວງອີກດ້ວຍ. ຫ້ອງການສຶກສາເມືອງຊົນນະບູລີກຽມຄວາມພ້ອມບັ້ນສອບເສັງເລື່ອນຊັ້ນ ແລະ ຈົບຊັ້ນປະຈຳສົກຮຽນ 2025 ຫາ 2026. ໃນວັນທີ 18 ພຶດສະພາ 2026 ນີ້, ຫ້ອງການສຶກສາທິການ ແລະ ກິລາເມືອງຊົນນະບູລີ ແຂວງສະຫວັນນະເຂດ ໄດ້ຖະແຫຼງຄວາມພ້ອມ ແລະ ວາງຄາດໝາຍສູ້ຊົນ ສຳລັບບັ້ນການສອບເສັງເລື່ອນຊັ້ນ ແລະ ຈົບຊັ້ນພາກຮຽນທີ 2 ປະຈຳສົກຮຽນ 2025 ຫາ 2026. ທ່ານ ກໍລະກັນ ໄຊຍະລິນ ກຳມະການພັກເມືອງ, ຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງ ໄດ້ໃຫ້ຮູ້ວ່າ ປັດຈຸບັນທົ່ວເມືອງມີໂຮງຮຽນປະຖົມທັງໝົດ 89 ແຫ່ງ, ມີນັກຮຽນຊັ້ນ ປ.1 ຫາ ປ.5 ທັງໝົດ 7,323 ຄົນ, ຍິງ 3,618 ຄົນ, ຊັ້ນມັດທະຍົມມີ 18 ແຫ່ງ, ມີນັກຮຽນ ມ.1 ຫາ ມ.4 ທັງໝົດ 1,926 ຄົນ, ຍິງ 1,030 ຄົນ. ຊັ້ນ ມ.7 ມີຫົກແຫ່ງ, ມີນັກຮຽນທັງໝົດ 121 ຄົນ, ຍິງ 64 ຄົນ. ເພື່ອຮັບປະກັນຄຸນນະພາບການສຶກສາ ແລະ ການພັດທະນາຊັບພະຍາກອນມະນຸດ, ທາງຫ້ອງການໄດ້ວາງຄາດໝາຍການສອບເສັງເລື່ອນຊັ້ນປະຖົມ ປ.1 ຫາ ປ.4 ໃຫ້ສອບເສັງໄດ້ 100% ແລະ ຊັ້ນມັດທະຍົມຕອນຕົ້ນ ມ.1 ຫາ ມ.3 ແມ່ນໃຫ້ເສັງໄດ້ 100%. ສຳລັບການກະກຽມຄວາມພ້ອມການສອບເສັງຈົບຊັ້ນໃນສົກຮຽນ 2025 ຫາ 2026 ນີ້, ທົ່ວເມືອງໄດ້ມີການຈັດຕັ້ງສູນສອບເສັງຈົບຊັ້ນ ປ.5 ຈຳນວນເກົ້າສູນ ມີ 43 ຫ້ອງເສັງ, ຄາດຄະເນມີນັກຮຽນເຂົ້າສອບເສັງ 954 ຄົນ ແລະ ຕັ້ງເປົ້າໝາຍສອບເສັງໃຫ້ໄດ້ທັງໝົດ 954 ຄົນ. ສ່ວນຊັ້ນ ມ.4 ມີສາມສູນ ມີ 15 ຫ້ອງເສັງ, ຄາດຄະເນນັກຮຽນເຂົ້າເສັງ 289 ຄົນ ແລະ ຕັ້ງເປົ້າໝາຍສອບເສັງໄດ້ທັງໝົດ 289 ຄົນ ແລະ ຊັ້ນ ມ.7 ມີໜຶ່ງສູນ ມີຫົກຫ້ອງເສັງ, ຄາດຄະເນນັກຮຽນເຂົ້າເສັງ 121 ຄົນ ແລະ ຕັ້ງເປົ້າໝາຍສອບເສັງໄດ້ທັງໝົດ 121 ຄົນ. ສຳເລັດແລ້ວ 100% ການກໍ່ສ້າງຂົວທໍ່ດາໂລໄມ ຢູ່ໃນເສັ້ນທາງລະຫວ່າງບ້ານຜັກຂະຫຍ່າຫາຕົວເມືອງອາດສະພອນ. ໃນວັນທີ 15 ພຶດສະພາ 2026 ທາງຄະນະກຳມະການຮັບຜິດຊອບໂຄງການກໍ່ສ້າງທໍ່ດາໂລ ໃນເສັ້ນທາງລະຫວ່າງບ້ານຜັກຂະຫຍ່າ ຫາຕົວເມືອງອາດສະພອນ ແຂວງສະຫວັນນະເຂດ, ເຊິ່ງນຳໂດຍທ່ານ ບຸນລັດ ລໍບານເຢັນ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງ ພ້ອມດ້ວຍການນຳຂອງເມືອງ, ຫ້ອງການໂຍທາທິການ ແລະ ຂົນສົ່ງ, ຫ້ອງການເງິນ ແລະ ພາກສ່ວນກ່ຽວຂ້ອງ, ພ້ອມດ້ວຍຕາງໜ້າຈາກບໍລິສັດຜູ້ຮັບເໝົາກໍ່ສ້າງ ໄດ້ພ້ອມກັນລົງກວດກາຜົນສຳເລັດຂອງໂຄງການກໍ່ສ້າງທໍ່ດາໂລ ພາຍຫຼັງທີ່ດຳເນີນການກໍ່ສ້າງຄົບຕາມກຳນົດເວລາໃນສັນຍາ. ສຳລັບໂຄງການກໍ່ສ້າງທໍ່ດາໂລຂ້າມຫ້ວຍ ຕັ້ງຢູ່ໃນເສັ້ນທາງລະຫວ່າງບ້ານຜັກຂະຫຍ່າຫາບ້ານທາດດອກແກ້ວ, ມີຂະໜາດລວງຍາວ 9 ແມັດ, ກວ້າງ 8.5 ແມັດ, ແບ່ງເປັນສາມຊ່ອງນ້ຳໄຫຼ, ແຕ່ລະຊ່ອງມີຂະໜາດ 3 ຄູນ 8.5 ແມັດ. ໂຄງການດັ່ງກ່າວຮັບເໝົາກໍ່ສ້າງໂດຍບໍລິສັດມຸກມະນີກໍ່ສ້າງຈຳກັດຜູ້ດຽວ, ໂດຍມີມູນຄ່າການກໍ່ສ້າງທັງໝົດ 1 ຕື້ 888 ລ້ານກີບ, ເປັນທຶນຂອງລັດ 100%. ປັດຈຸບັນການກໍ່ສ້າງແມ່ນສຳເລັດ 100% ແລະ ໄດ້ເປີດໃຫ້ການສັນຈອນໄປມາໄດ້ແລ້ວ. ຕໍ່ກັບການລົງໄປກວດໃນຄັ້ງນີ້, ທ່ານ ບຸນລັດ ລໍບານເຢັນ ກຳມະການພັກແຂວງ, ເລຂາພັກເມືອງ ກໍໄດ້ສະແດງຄວາມດີໃຈ ແລະ ສະແດງຄວາມຊົມເຊີຍຕໍ່ຜົນສຳເລັດຂອງໂຄງການດັ່ງກ່າວນີ້, ເຊິ່ງໂຄງການນີ້ຈະເປັນປະໂຫຍດຕໍ່ສັງຄົມ, ໂດຍສະເພາະປະຊາຊົນ, ບັນດາພໍ່ຄ້າຊາວຂາຍ, ຜູ້ປະກອບການ, ພະນັກງານ, ທະຫານ, ຕຳຫຼວດ, ກໍຄືຜູ້ໃຊ້ລົດໃຊ້ຖະໜົນໃນເສັ້ນທາງດັ່ງກ່າວນີ້ ໄດ້ມີຄວາມສະດວກສະບາຍຂຶ້ນກວ່າເກົ່າ. ພ້ອມຍັງເປັນການຈັດຕັ້ງຜັນຂະຫຍາຍແຜນພັດທະນາເສດຖະກິດສັງຄົມຂອງແຂວງ, ກໍຄືຂອງເມືອງອາດສະພອນ ໃຫ້ປາກົດຜົນເປັນຈິງເທື່ອລະກ້າວ. ເມືອງວິລະບູລີຈັດງານບຸນແຫ່ຄ້ອນຖັ່ງ ແລະ ງານບຸນບັ້ງໄຟລ້ານຢ່າງຍິ່ງໃຫຍ່ ເພື່ອສືບສານປະເພນີບຣູຜູ້ໄທເມືອງວັງອ່າງຄຳ. ໃນວັນທີ 17 ພຶດສະພາ 2026 ນີ້, ທີ່ບ້ານທາດ ເມືອງວິລະບູລີ ແຂວງສະຫວັນນະເຂດ ໄດ້ມີການຈັດງານບຸນປະເພນີແຫ່ຄ້ອນຖັ່ງ ແລະ ງານບຸນບັ້ງໄຟລ້ານ ເພື່ອສືບສານປະເພນີບຣູຜູ້ໄທເມືອງວັງອ່າງຄຳຂຶ້ນຢ່າງຄຶກຄື້ນຍິ່ງໃຫຍ່ ເພື່ອເປັນການອະນຸລັກຮັກສາສືບສານວັດທະນະທຳ, ຮີດຄອງປະເພນີອັນດີງາມຂອງເຜົ່າບຣູ ແລະ ເຜົ່າຜູ້ໄທເມືອງວັງອ່າງຄຳ ໃຫ້ຍືນຍົງຕະຫຼອດໄປ. ໃຫ້ກຽດເຂົ້າຮ່ວມງານໂດຍທ່ານ ວາລິຍະ ສີຈັນທອງທິບ ຮອງເລຂາພັກແຂວງ, ທ່ານ ສຸກສາຄອນ ໂພທິລາດ ກຳມະການພັກແຂວງ, ເລຂາພັກເມືອງວິລະບູລີ, ທ່ານ ສະໝານ ອະເນກາ ຜູ້ອຳນວຍການໃຫຍ່ບໍລິສັດລ້ານຊ້າງມິເນໂຣລຈຳກັດ, ມີບັນດາທ່ານການນຳຂັ້ນແຂວງ, ການນຳຂັ້ນເມືອງ, ພ້ອມດ້ວຍພໍ່ແມ່ປະຊາຊົນພາຍໃນເມືອງ ແລະ ມວນຊົນເຂົ້າຮ່ວມຢ່າງຫຼວງຫຼາຍ. ງານບຸນໃນປີນີ້ໄດ້ດຶງດູດເອົາມວນຊົນທັງພາຍໃນ, ຕ່າງເມືອງ, ຕ່າງແຂວງ ແລະ ຕ່າງປະເທດ ເຂົ້າມາຮ່ວມງານຢ່າງຫຼວງຫຼາຍ, ໂດຍມີຈຸດເດັ່ນຢູ່ທີ່ການສະແດງສິລະປະວັດທະນະທຳທ້ອງຖິ່ນ, ພິທີຂະບວນແຫ່ຄ້ອນຖັ່ງ. ພິເສດພາຍໃນງານຍັງໄດ້ສ້າງຄວາມຕື່ນຕາຕື່ນໃຈໃຫ້ແກ່ຜູ້ເຂົ້າຮ່ວມ ດ້ວຍການຮັບຊົມການສະແດງບົດຟ້ອນພື້ນເມືອງອັນຈົບງາມ ທີ່ມີນັກຟ້ອນເຂົ້າຮ່ວມຫຼາຍກວ່າ 500 ຊີວິດ ຈາກນ້ອງໆນັກຮຽນມັດທະຍົມສົມບູນພູຄຳ, ມັດທະຍົມສົມບູນເມືອງວັງ, ສະຫະພັນແມ່ຍິງເມືອງ ແລະ ສະຫະພັນແມ່ຍິງບ້ານບຸ້ງຄຳ ທີ່ໄດ້ພ້ອມໃຈກັນມາຖ່າຍທອດຄວາມງົດງາມທາງວັດທະນະທຳ ຜ່ານທ່ວງທ່າຟ້ອນທີ່ພ້ອມພຽງ ແລະ ອ່ອນຊ້ອຍ. ນອກຈາກນີ້, ໄຮໄລທີ່ຂາດບໍ່ໄດ້ ແລະ ເປັນທີ່ລໍຄອຍຂອງທຸກຄົນ ແມ່ນການຈູດບັ້ງໄຟບູຊາພະຍາແຖນ ທີ່ມີຈຳນວນຫຼວງຫຼາຍ ແລະ ຍິ່ງໃຫຍ່ກວ່າທຸກໆປີ, ໂດຍມີບັ້ງໄຟເຂົ້າຮ່ວມການຈູດທັງໝົດຄື ບັ້ງໄຟລ້ານ ຈຳນວນແປດບັ້ງ, ບັ້ງໄຟແສນ ຈຳນວນ 13 ບັ້ງ, ບັ້ງໄຟໝື່ນ ຈຳນວນ 14 ບັ້ງ. ການຈັດງານບຸນດັ່ງກ່າວບໍ່ພຽງແຕ່ເປັນການສືບສານວັດທະນະທຳ, ຮີດຄອງປະເພນີອັນລ້ຳຄ່າຂອງເມືອງວັງອ່າງຄຳໃນອະດີດ ໃຫ້ຄົນຮຸ່ນຫຼັງໄດ້ຮູ້ຈັກ ແລະ ຮ່ວມກັນປົກປັກຮັກສາເທົ່ານັ້ນ, ແຕ່ຍັງເປັນການສົ່ງເສີມການທ່ອງທ່ຽວທາງດ້ານວັດທະນະທຳພາຍໃນເມືອງວິລະບູລີ, ເຮັດໃຫ້ເສດຖະກິດທ້ອງຖິ່ນມີຄວາມຄຶກຄື້ນ, ສ້າງລາຍຮັບໃຫ້ແກ່ປະຊາຊົນໃນພື້ນທີ່ຕື່ມອີກດ້ວຍ.